ເປັນຫຍັງຜູ້ຊາຍຈຶ່ງຕິດເມຍນ້ອຍ? ເກີດຈາກວ່າຜູ້ຊາຍນີ້ນະ ມັນຈະຈື່ເຮົາໃນດ້ານທີ່ລົບຫຼາຍ. ເພາະຜູ້ຍິງເຮົານີ້ນະ ເມື່ອແຕ່ງງານໄປແລ້ວ ອາລົມເຮົາຈະບໍ່ຄ່ອຍດີເນາະ, ອາລົມເຮົາຈະຫງຸດຫງິດ ການທີ່ເຂົາບອກວ່າເຂົາເອົາເຮົາມາເປັນເມຍ ບໍ່ແມ່ນເອົາເຮົາມາເປັນແມ່. ສະນັ້ນເຂົາຈະຄິດວ່າເຂົາເລີ່ມເບື່ອເຮົາ. ແລະ ອີກທາງນອກນີ້ນະ ເປັນຫຍັງຜູ້ຊາຍຈຶ່ງຕິດອົກຕິດໃຈ? ເພາະອີທາງນອກນີ້ນະ ມັນຕໍແຫຼເກັ່ງໆ. ເຄີຍສັງເກດເຫັນບໍ່? ອີທາງນອກນີ້ນະ ມັນທຳທ່າເປັນຄົນໃຈດີເນາະ. ເມື່ອອີທາງນອກນີ້ນະ ທຳທ່າເປັນຄົນໃຈດີແລ້ວເນາະ ແລ້ວຜູ້ຊາຍເຂົາຈະເຫັນວ່າເຮົາຫັ້ນນະເປັນຄົນໃຈຮ້າຍ ເປັນຄົນທີ່ແບບບໍ່ໃຈກວ້າງ ບໍ່ໃຈແຄບ. ເຄີຍຍິນບໍ່? ເມຍນ້ອຍນະ ມັກຈະເວົ້າກັບຜົວເຮົາເນາະວ່າ ເອີ ເຈົ້າອະ ໄປຫາເມຍຫຼວງເຈົ້າລະແມ້. ລາວກໍເປັນຕາໜ້າສົງສານເດ້ເນາະ, ສົງສານລູກເຈົ້າແດ່ ບໍ່ຕ້ອງມາຫາແຕ່ຂ້ອຍ. ຄືມັນນະຈະທຳທ່າແບບນີ້ ແລ້ວຜົວເຮົາກໍຫຼົງ. ຄືຜົວເຮົາຈະຫຼົງມັນຫົວປັກຫົວປຳ ເພາະຜົວເຮົາຄິດວ່າມັນນັ້ນດີກ່ອນເຮົາ, ເພາະຜົວເຮົາເຫັນແຕ່ມຸມທີ່ບໍ່ດີຂອງເຮົາ, ຈຳແຕ່ແນວທີ່ເຮົາບໍ່ດີ. ເພາະເຮົາມັກຈະໃຈຮ້າຍໃນແຕ່ລະມື້, ບໍ່ເວົ້າແຕ່ເລື່ອງເງິນ ກັບເລື່ອງລ້ຽງລູກ ກັບເລື່ອງການເປັນແມ່ຢ້າວແມ່ເຮືອນທີ່ດີ, ເຮັດວຽກເຮັດງານ ເຮົາກໍເລີຍຄຽດເນາະ. ດັ່ງນັ້ນ ຜົວເຮົາຈະຈົດຈຳແນວທີ່ບໍ່ດີຂອງເຮົາ. ຕໍ່ໄປເຮົາຈະບໍ່ເປັນແມ່ເຮືອນທີ່ວ່າຄຽດ, ເປັນແມ່ເຮືອນທີ່ແບບວ່າອາລົມດີ, ເປັນແມ່ເຮືອນທີ່ແບບວ່າເວົ້າດີໆກັບຜົວເນາະ, ແລ້ວອີທາງນອກມັນຈະເອົາຜົວເຮົາໄປບໍ່ໄດ້ແນ່ນອນ.